ເຫັນບໍ່ພີ່ນ້ອງ? ບໍ່ເຊົາໆ ແມ່ນບໍ່ ຕາກອງບໍ່ເຊົາໆ. ໄປ ໄປ ນາຍຕາກະ ເອິບບໍ່? ໄອ້ສັງ ໂອ້ ເພິ່ນວ່າຊິຄົວເນາະມື້ນີ້ ສຸດຂະໜາດພີ່ນ້ອງ. ຄັ້ງແລກທຸກຄົນ. ກອງແຕກ. ເອີ ກອງແຕກ ເຈົ້າແປງກອງແຕກນະ. ດຽວໄປຍິງກັນໄປກອງແຕກ ມັນເຈົ້າຈັ່ງໄດມີກອງແຕກ. ມາເອົາເບຍ ເຈາະກອງແຕກ ມາເອົາເບຍ ເຈາະກອງແຕກ ນາວໄປມາເອົາເບຍ. ເລືອກກາຍເບຍ ກອງແຕກ ແບບເທົາໆ ເຈາະກອງເຊົາໆ ກໍແບບນົມ ໆ ກອງແຕກເລີຍ. ນີ້ຄືບັນຍາກາດຍາມແລງເນາະ ຂອງເຂດຊົນນະບົດ ເມືອງວິລະບູລີ ແຂວງສະຫວັນນະເຂດ ພີ່ນ້ອງ. ບັນຍາກາດມື້ນີ້ຮ້ອນຄັກພີ່ນ້ອງເອີຍເນາະ. ນີ້ເບິ່ງງົວຄວາຍຫຼາຍອີ່ຫຼີເນາະ ໝູ່ບ້ານນີ້. ອໍ ໂຕ ນີ້ຄືຫົນທາງໄປຮອດເຊໂນເລີຍເນາະ ເສັ້ນນີ້ໄປຮອດເຊໂນເລີຍພີ່ນ້ອງ ແລ້ວກະໄປຮອດເມືອງບົວລະພາ ແຂວງຄຳມ່ວນເນາະ. ບ່າວໄທບ້ານນອກເດີນທາງມື້ນີ້ເນາະ ກະຮອດອັນເຂດຊົນນະບົດຂອງເມືອງວິລະບູລີເນາະ. ບັນຍາກາດຄ່ຳມືດກ່ອນເນາະພີ່ນ້ອງ ວ່າຊິມຸ່ງໜ້າໄປສູ່ເສັ້ນທາງເມືອງບົວລະພາ ແຂວງຄຳມ່ວນເນາະ ແຕ່ວ່າໄປບໍ່ຮອດ ມັນຄ່ຳກ່ອນພີ່ນ້ອງ ກໍເລີຍວ່າຫາພັກຢູ່ອາໄສແຖວນີ້ເນາະ. ກັບອ້າຍນ້ອງຫວຽດຄືເກົ່າເນາະ ມາລອບນີ້ມີສີ່ຄົນເນາະ ນີ້ ສີ່ຄົນ ຫ້າຄົນ ເດີນທາງໄປນຳກັນພີ່ນ້ອງ. ໂອ້ຍ ຕາຍແລ້ວພີ່ນ້ອງ ຍັງບໍ່ໄດ້ຮອດໃສເນາະ ໄປນີ້. ທີມງານນີ້ເພິ່ນຊອກຫາແຕ່ແມ່ຮ້າງເດີພີ່ນ້ອງເດີ. ເພິ່ນວ່າຫານອນລົມຜູ້ສາວແມ່ຮ້າງກ່ອນ. ໂອ້ຍ ຊິໄດ້ຊື້ເງິນຊື້ທອງນຳເຂົາບໍ່ບາດນີ້ພີ່ນ້ອງ. ເພິ່ນຊວນນອນໃນໝູ່ບ້ານນີ້ແຫຼະ ມື້ແລງນີ້ ເພິ່ນວ່າເນາະ. ມື້ອື່ນແລ້ວກະຊິໄດ້ເດີນທາງຕໍ່ເນາະພີ່ນ້ອງ ເພາະວ່າມາຮອດໝູ່ບ້ານນີ້ມັນຄ່ຳມືດກ່ອນນະພີ່ນ້ອງເນາະ. ໂອ້ ຫົນທາງນີ້ພີ່ນ້ອງເອີຍເນາະ ໜ້າຂາວເລີຍແຫຼະ. ຜູ້ໜຶ່ງແຊງຜູ້ໜຶ່ງເນາະ ຜູ້ໜຶ່ງກະຢາກໄປກ່ອນ ຜູ້ນັ້ນກະຢາກໄປກ່ອນພີ່ນ້ອງ ຍາດກັນແຊງກັນນີ້ແຫຼະ ຫົນທາງແບບນີ້ເນາະ. ໂອ້ຍ ພີ່ນ້ອງ ຕາຍ ຕາຍ ປາດໂທ້ ພີ່ນ້ອງ. ອັນນີ້ຄືໝອກຕົກຍາມແລງເດີພີ່ນ້ອງເດີ ສຸດເນາະ. ຫົນທາງ ໝອກຕົກ ບັນຍາກາດຍາມແລງ ເມືອງວິລະບູລີ. ໂອ້ ຄ່ຳຢູ່ໃສກໍພັກຜ່ອນຢູ່ຫັ້ນລະມື້ນີ້ພີ່ນ້ອງເອີຍເນາະ. ຈຸດປະສົງເດີນທາງມື້ນີ້ນະພີ່ນ້ອງ ຈະໄປຮອດແຂວງຄຳມ່ວນ ໄປຮອດທ່າແຂກ ແລ້ວກໍໄປຮອດແຂວງສະຫວັນນະເຂດ ອອກເຊໂນ ກັບເຊໂປນເລີຍລະພີ່ນ້ອງເນາະ. ຈຸດໝາຍປາຍທາງທີ່ຊິໄປເນາະ ແຕ່ກໍບໍ່ຮູ້ວ່າຮອດໃສນະພີ່ນ້ອງ ໄປເລື້ອຍໆເນາະ. ນີ້ຄືໝູ່ບ້ານເຂດຊົນນະບົດຂອງເມືອງວິລະບູລີເນາະ ຢູ່ເຂດນອກຕົວເມືອງເນາະ ຫຼືວ່າຫ່າງໄກຈາກຕົວເມືອງເນາະ. ງົວຄວາຍເພິ່ນຈະປ່ອຍໄວ້ຕາມບ້ານ ຕາມເຮືອນ ຕາມຊ່ອງຈັ່ງຊີ້ເລີຍລະພີ່ນ້ອງ. ໝູ່ບ້ານນີ້ເນາະພີ່ນ້ອງ ບັນຍາກາດຍັງບໍ່ທັນຄ່ຳເດີພີ່ນ້ອງ ແຕ່ວ່າເນາະ ໝອກຕົກແຮງເນາະ ໝອກຝົນເດີພີ່ນ້ອງ. ໂອ້ ເນາະ ບໍ່ຮູ້ວ່າໝູ່ບ້ານເພິ່ນຢູ່ໄດ້ຈັ່ງໃດພີ່ນ້ອງ. ປາດທິໂທ້ ຝຸ່ນນີ້ ຕາຍໆ ພີ່ນ້ອງ ເບິ່ງເນາະ ຍັງບໍ່ທັນໄດ້ມືດຄັກເນາະ ແຕ່ວ່າຝຸ່ນຫຼາຍໂພດພີ່ນ້ອງ. ໂອ້ ຕາຍໆ ນີ້ ມີແຕ່ຝຸ່ນ ມືດຄັກ. ເອົາ ທຸກຄົນ ຕອນນີ້ບັນຍາກາດຍາມແລງເນາະ ບ່າວໄທບ້ານນອກກະໄດ້ນັ່ງພັກຜ່ອນເນາະ ຢູ່ທີ່ໝູ່ບ້ານນີ້ລະພີ່ນ້ອງເນາະ. ຕອນນີ້ອັນອ້າຍບ່າວຫວຽດນາມເນາະ ໜຸ່ມຫວຽດນາມ ພາກິນງູຈົງອາງອີກແລ້ວພີ່ນ້ອງ. ສຸດເອົາລອບນີ້ ລອບນັ້ນເພິ່ນຊວນກິນໝາ ລອບນີ້ເພິ່ນຊວນກິນງູຈົງອາງອີກ. ໂອ້ ພີ່ນ້ອງ ນີ້ ດຳຂີ້ດີເລີຍ. ນັ້ນແຫຼະ ເພິ່ນຊວນກິນງູອີກມື້ນີ້. ຫົວໜ້ານີ້ເດີ ເພິ່ນຊວນກິນເດີ. ໂອ້ ຕາຍແລ້ວພີ່ນ້ອງ ກິນງູຈົງອາງອີກບາດນີ້. ເອົາ ຄັ້ງແລກເລີຍ ຄັ້ງແລກເລີຍພີ່ນ້ອງ ຊິໄດ້ກິນເນາະ. ຊິລອງຊີມເບິ່ງມື້ນີ້ ງູ ຕົ້ມງູ ເປັນຈັ່ງໃດ. ນີ້ທຸກຄົນ ໂອ້ ຍາວຂະໜາດເນາະ 2 ແມັດ 2 ແມັດເນາະ 2 ແມັດໝົດແລ້ວ. ດຽວມາເບິ່ງໃກ້ໆເນາະ. ກູເຊົາໆ ນີ້ເວີຕະກອງກູເຊົາໆ. ຕາຍ ຕາຍ ນາຍຕາກະ ເອິບບໍ່? ໄອ້ ໄອ້ຊ່າງ. ໂອ້ ເພິ່ນວ່າຊິຄົວເນາະມື້ນີ້ ສຸດຂະໜາດພີ່ນ້ອງ. ໂອ້ ກຳລັງເຜົາ ຕອນນີ້ກຳລັງເຜົາລອກໜັງເນາະ. ຄັ້ງແລກນະພີ່ນ້ອງ ທີ່ຈະໄດ້ກິນງູຈົງອາງເນາະ. ຝັ່ງໄທເອີ້ນວ່າງູຈົງອາງເນາະ ແຕ່ຝັ່ງລາວເພິ່ນເອີ້ນວ່າງູຄໍເຫຼືອງເນາະ. ໂຕສີດຳເນາະ ບໍ່ແມ່ນໂຕສີຂາວເນາະພີ່ນ້ອງ. ຍາວ 2 ແມັດ. ມາເບິ່ງນຳກັນວ່າອ້າຍນ້ອງຫວຽດນາມເພິ່ນຊິເຮັດສູດໃດກິນເນາະ. ໂອ້ ຫ່າງກັນເນາະ ໂລບໍ່? ທຳການເຊາະເກັດກ່ອນເນາະ ມາຂ້າງໄຟເຊາະເກັດພີ່ນ້ອງ. ໂອ້ ມັນລະຈັງເລີຍ ເປີດເຈັດ. ອັນນີ້ເພິ່ນຊື້ນຳເຂົາເດີພີ່ນ້ອງ ຊື້ມາ 60 ເນາະ 60 ພັນກີບເນາະ ເພິ່ນມາຂາຍ ກໍເລີຍວ່າ ອ້າຍນ້ອງຫວຽດນາມເພິ່ນວ່າແຊບເນາະ ກໍເລີຍວ່າເພິ່ນເອົາມາກິນເນາະ. ແຕ່ໄທບ້ານນອກບໍ່ເຄີຍກິນເນາະ ແຕ່ວ່າຊິມາຊິມເບິ່ງມື້ນີ້ລະ. ບໍ່ລະມາກັນເດີພີ່ນ້ອງ ສຳລັບຜູ້ໃດທີ່ບໍ່ກິນເນາະ. ນີ້ເນາະ ມາເບິ່ງອ້າຍບ່າວເພິ່ນປຸງແຕ່ງເນາະທຸກຄົນ. ເພິ່ນໃສ່ຫົວກະທຽມເນາະ ແລ້ວກະໃສ່ໜໍ່ໄມ້ສົ້ມເນາະ ໜໍ່ໄມ້ສົ້ມ ແລ້ວກະເກືອ ໝາກພິກ ແປ້ງນົວ ແລ້ວກະນ້ຳມັນ ເພິ່ນເທໃສ່ເນາະ ແລ້ວກະຫອມແດງພີ່ນ້ອງ. ມື້ນີ້ເຮົາຊິມາຊິມເບິ່ງນຳກັນເນາະ ເປັນຄັ້ງແລກ. ນີ້ຄືເຊຟເນາະ ເຊຟຈາກຫວຽດນາມເດີ. ບໍ່ວ່າຈະເປັນຄົວໝາ ຄົວແມວ ຄົວງູເນາະ ອ້າຍເພິ່ນຈັດການໝົດພີ່ນ້ອງ. ຕອນນີ້ເວົ້າບໍ່ເຂົ້າໃຈກັນເນາະ ເວົ້ານຳກັນໃຊ້ພາສາມື. ນີ້ ເຂົາວ່າງູ ໝາ ແມວ ແຊບທີ່ສຸດ ອາຫານເດັດເລີຍແຫຼະເພິ່ນວ່າ ຂອງຫວຽດນາມເນາະ. ສຸດຄັບ ຍັງບໍ່ທັນກິນເຂົ້າແລງເລີຍ ມື້ນີ້ແຫຼະມາຊິມເປັນຄັ້ງແລກຂອງຊີວິດເນາະ. ນີ້ ຈັດໄປທຸກຄົນ. ຕອນນີ້ຫຼັງຈາກທີ່ເພິ່ນນະ ປຸງແຕ່ງແລ້ວແລ້ວເນາະ ແລ້ວກະເອົາໄປຂ້າງໄຟເນາະ ນີ້ ເອົາໄປຄົວແລ້ວແຫຼະພີ່ນ້ອງ. ໂອ້ ສຸດຂະໜາດເນາະ. ຄົວງູຈົງອາງພີ່ນ້ອງ ສຸດ. ໄທບ້ານນອກຫົວເລີຍແຫຼະ ບໍ່ເຄີຍກິນເນາະ ຄັ້ງແລກ. ມາກັບພີ່ນ້ອງຫວຽດນາມເນາະ ຫາກິນແຕ່ແນວແປກໆຕະຫຼອດພີ່ນ້ອງເອີຍເນາະ. ເພິ່ນຊວນກິນເນາະ ແຕ່ວ່າບາງສັດໄທບ້ານນອກກໍບໍ່ກ້າກິນ ເພາະວ່າບໍ່ເຄີຍກິນເນາະ. ແຕ່ວ່າງູນີ້ກໍເຄີຍກິນເນາະ ສ່ວນຫຼາຍຈະກິນງູສິງເນາະ ແຕ່ມາມື້ນີ້ງູຈົງອາງເນາະ ສຸດຄັບ. ນີ້ເນາະ ນີ້ຫົວໜ້າໃຫຍ່ເນາະ ນີ້ເນາະ ເບິ່ງເນາະ ນີ້ ເພິ່ນເປັນຄົນຊື້ເນາະພີ່ນ້ອງ ເພິ່ນເປັນຄົນຊື້ງູ ແລ້ວກະບັດນີ້ພໍ່ຄົວເນາະ ກະທີມງານດຽວກັນນີ້ແຫຼະ ເພິ່ນເວລາເດີນທາງໄປນຳກັນ ໄປໃສມາໃສກະເພິ່ນເປັນພໍ່ຄົວເນາະ ເພິ່ນເຮັດກິນແຕ່ງກິນນະພີ່ນ້ອງເນາະ. ນີ້ ເອົາເປົ່າໄວ້ນຳເຈົ້າ ນັ້ນ. ພີ່ນ້ອງ ມາແລ້ວ ມາແລ້ວ. ໂອ້ ມັນຄັກເນາະ ເບິ່ງພີ່ນ້ອງ ນ້ຳມັນອອກນະ. ໂຕ ຕາກິນຄັກເນາະ ຫິວເຂົ້າແລ້ວບັດນີ້. ບໍ່ເຄີຍກິນກະຊິລອງແຫຼະທຸກຄົນ ບາດນີ້. ໂອ້ ສຸດເນາະ ຝີມືລາວນີ້. ມາເລື່ອນຕາລຸ ກິນ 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 ກິນ. ນີ້ຄື ໂອ້ຍ ເອົາເລີຍ ຈານເດີ ງູຈົງອາງ ເອົາ ແອມ ເອົາເດີ ຈານແຂກບໍ່ທັນເດີ ກິນງູ ກິນງູຫາງເດີ ກິນງູ ກິນງູເຫົ່າ ງູຈົງອາງ. ງູເຫົ່າແຫຼະ ໄທເນາະ ງູຈົງອາງເນາະ ງູຄໍເຫົ່າ ງູຄໍເຫຼືອງ ຄໍເຫຼືອງ ຄໍເຫຼືອງ ຄົນລາວເອີ້ນຄໍເຫຼືອງ ຄົນຫວຽດເອີ້ນຫຍັງບໍ່ຮູ້ ໂຮໂຈ້ ໂກຊົ່ວ ຣັນໂຮໂຈ້ ໃນຊອຍຣັນໂຮໂຈ້. ງຽມເລີຍເຫຣອ ບັດນັ້ນນະ ກ້ອຍບ້ອງ ກ້ອຍບ້ອງ ພີ່ນ້ອງ ເອົາເດ້ ເອົາເດ້ ມັນດີເນາະ ມາເກັບຢວນເດ້ຮະ ອັນແຈບຕະບຸນເບືອອາໄຕເຢິງໃຫ້ຈ້າ ເຢິ ກິນກັນຫຼາຍຄົນເນາະ. ໂອ້ ແຊບໆ ພີ່ນ້ອງເອີຍ. ອັນນີ້ພໍ່ຄົວເນາະ ຈັດ ສອງເຖົ້າແກ່ເນາະ ຢູ່ຝັ່ງດຽວກັນເລີຍ. ມີເຖົ້າແກ່ໃຫຍ່ໝົດສອງຄົນນີ້ເດີ. ເພື່ອຈະບອກຜູ້ຍິງ ນັດແລ້ວຢູ່ໄທຈ້າ ໂຄດມັນດີເລີຍ. ອັນນີ້ກິນຢ່າງດຽວເນາະ ລາວບໍ່ຄ່ອຍໄດ້ເຮັດເນາະ ລາວຖ້າກິນຢ່າງດຽວມື້ນີ້ນະ. ໂອ້ ສຸດພີ່ນ້ອງ ມາບ້ານໝູເດີ ມາເດີ ເດີ ເອົາຈ້າ ເອົາເດີ ເອົາເດີ ມາຈ້າ ໝົດເລີຍ. ແຕ່ຖ້າໃຄຄົມກໍຈະ ເອົາ ເອົາເດີ ເອົາ ໝູເດີ ເອົາໝົດ ໝົດ ເອົາໝົດຈ້າເລີຍ ຈ້າໝົດໂຕະເລີຍ ອາຈານເທາະນຳເທື່ອ ຄັ້ງແລກທຸກຄົນ ແລ້ວອາຈານໃຊ້ເທາະ ອາຈານເທາະ ອາຈານໃຊ້ເທາະ ເຫັນບໍ່ ເອົາເລີຍ ຈ້າເລີຍ ນະ ແປ້ງເຈົ້າບໍ່ ເຈົ້າແປ້ງ ກອງແຕກ ເອີ ກອງແຕກ ເຈົ້າແປ້ງກອງແຕກນະ ດຽວປະແອະ ຍິງກັນປາກອງແຕກ ມັນເຈົ້າຈັ່ງໄດມີກອງແຕກ ມາເອົາເບຍ ເຈາະກອງແຕກ ມາເອົາເບຍ ເຈາະກອງແຕກ ດາວໄປມາເອົາເບຍ. ຍົກກາຍເບຍ ກອງແຕກ ແບບເທົາໆ ເຈາະກອງເທົາໆ ກໍແບບນົມໆ ກອງແຕກນີ້ ໂອ້ຍຄັບ ຮອດ 5 ໂມງຈະເລີ່ມແລ້ວກໍເປັນປ້ອ ມາເກາະໂລດເລີ ຍົກເລີຍເລີ ຍົກຊຸຍເລີຍເລີ. ໂອ້ ນັ້ນໆ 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 ອາຍຸ ໂອ້ຍ ພີ່ເອີຍ ໜູຈາແອບ ນາວກໍນ້ອງຕະແຕະແຕະແຕະ ເນາະ ກະ ກະເລີຍ ນ້ອງແງະຕະງານອັງກະທາຍ ຈ້າ ພີ່ແງະຕະແກ ປະຈອເມື່ອກີ້ ຈ້າ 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 ເທີມແງະອັນໂຕເລີຍຈ້າ. ໂອ້ໂຫ ພີ່ນ້ອງ ຄັ້ງແລກເນາະທີ່ໄດ້ກິນ ສຸດຂະໜາດເນາະ. ບໍ່ຮູ້ວ່າມື້ອື່ນນີ້ຊິຮອດບົວລະພາຫຼືບໍ່ພີ່ນ້ອງ ແລ້ວກະເພິ່ນຊິພາກິນຫຍັງອີກບໍ່ຈັກເນາະ. ນັບປະອັນລະກະຕະວັນລັບລາວ ວ່າຄືຕະວັນລັບ ໄມ່ນັບປະ ຊ່ວຍຂຽນລາວ. ໝົດແລ້ວຄັບ ໂອ້ ສອງຖ້ວຍ ກ້ຽງຕັບມາກິນເນາະ ແຊບເນາະ ແຊບ ງອນ ງອນຮະ ງອນ ງອນ. ໂອ້ໂຫ ເບິດ ມັນເລກ ງອນມັນເລກ ສີ່ຫ້າຄົນເນາະ ກິນເຂົ້າມື້ນີ້ ພຸ້ນ ທາງພຸ້ນກໍພາໜຶ່ງເດີພີ່ນ້ອງເດີ ພາໜຶ່ງ ອີກພາໜຶ່ງ ແບ່ງກັນສອງພາເນາະ. ມື້ນີ້ ໜຶ່ງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ກວ່າຄົນເນາະ 10 ກວ່າຄົນໄດ້ກິນອັນ ໝູຄໍເຫຼືອງໂຕດຽວເນາະ ມື້ນີ້ອາຫານແລງ. ກິນເຂົ້າແລ້ວເນາະ ໂອ້ ເບິ່ງເນາະ ໃນຄໍມີແຕ່ໃສ່ຄໍເງິນເນາະ ໃຫຍ່ເລີຍ ມີເງິນຫຼາຍເດ້ເພິ່ນເດີ. ເມືອງເວລະແລ້ວຫົວໜ້າ ຫົວໜ້າໃຫຍ່ເດ້ນີ້ ເອົາແຕ່ເມືອງເວລະໃນແລ້ວຫົວໜ້າເອີຍ ໃນແຕ່ເມືອງເວລະໃນ. ກິນເຂົ້າແລ້ວພາກັນພັກຜ່ອນເນາະ ຕອນນີ້ເນາະ ໃນແຕ່ເມືອງເວລະໃນ. ມື້ອື່ນໄດ້ເດີນທາງຕໍ່ນະຄັບພີ່ນ້ອງ. ສຳລັບຄລິບນີ້ກໍຂໍລາໄປກ່ອນ ດຽວຂໍພັກຜ່ອນກ່ອນເດີພີ່ນ້ອງ. ຂອບໃຈຫຼາຍໆທີ່ມາຮັບຊົມເນາະ.